ເຮົາຊິພາຂຶ້ນເບິ່ງພາບມຸມສູງເນາະ. ໂອ້ ພູເຂົາ ພາບມຸມສູງທາງໜ້ານີ້ ໂຮງແຮມທາງໜ້ານີ້ເນາະ ມີໝູ່ ໃຫ້ຂຶ້ນໄປຫຼິ້ນນຳໝູ່ເນາະ. ເຮົາວ່າຊິຂຶ້ນມື້ນັ້ນ ລາວບໍ່ໄດ້ຂຶ້ນ. ດຽວຂຶ້ນໄປເບິ່ງທາງເທິງຈະເປັນຈັ່ງໃດນະ. ວຽງສວນ. ຫຍັງລົດຕັນເນາະ. ລັອກລົດແປັບໜຶ່ງ. ໂອ້ ທາງນີ້ເຫັນວິວເດ້. ບໍ່ເຄີຍຂຶ້ນມາຄັ້ງນີ້ຄັ້ງທຳອິດ. ຂຶ້ນຮອດຊັ້ນຫ້າ. ໂອ້ ຕໍ່ລະຮອດ. ນີ້ເປັນເສັ້ນທາງ. ໂອ້ ງາມເລີຍ ຂຶ້ນມາເທິງພີ້ເນາະ. ໂທຫາໝູ່ວ່າຢູ່ໃສ. ໂລ ຢູ່ໃສ? ໂອ້ ຂຶ້ນມາເທິງເປັນແບບ ຮະ ຂຶ້ນລໍ້ອີກເທິງນີ້ ຮະ. ອໍ ເຈົ້າຢູ່ຫ້ອງຫວາ? ອໍ. ນອນນຳຜູ້ສາວບໍ່? ໂອ້ ນີ້ມີບ່ອນນັ່ງນີ້ ນີ້ນັ່ງຄັກເດ້. ເຂົາເຈົ້າເຮັດເປັນແບບນີ້ເນາະ ຢູ່ເທິງພີ້ ບໍ່ເຄີຍຂຶ້ນມາຈັກເທື່ອເດ້ ຄັ້ງທຳອິດ. ໂອ້ ເປັນແບບນີ້ຂຶ້ນມາເທິງ ທາງນີ້ໄປເຫັນວິວເດ້. ວິວທາງນີ້. ກໍຕົກເດີ. ໂອ້ ຂຶ້ນມາເທິງນີ້. ໂອ້ ທີ່ເຫັນວິວແບບນີ້ຂຶ້ນມາເທິງ. ໂອ້ ວິວນີ້ບໍ່ເຄີຍເຫັນເນາະ. ງາມໄປອີກແບບໜຶ່ງເດີ. ທາງລຸ່ມເປັນຮ້ານຄ້າ, ທາງເທິງຂຶ້ນມາຈະເປັນແບບນີ້ ເປັນໂຮງແຮມອາພາດເມັນ. ໄປເບິ່ງໂຊນເບິ່ງນັ້ນ. ໂອ້ ມີຕົ້ນໝາກຫຼອດ. ໂອ້ ມີແຕ່ປາຢູ່ລຸ່ມ. ດີຢູ່ລຸ່ມ. ສະບາຍເລີຍ. ໂອ້ ນັ່ງຢູ່ພີ້ເນາະ. ໂອ້ ພັກຢູ່ພີ້ເຫາະ? ພັກຢູ່ນີ້ເຫາະ? ໂອ້ ຄັກແທ້ ຜູ້ສາວມານອນນຳຢູ່ບໍ່? ມີຫ້ອງນີ້ ຫ້ອງນີ້ເຂົາຍັງເກັບເຄື່ອງຢູ່. ຫ້ອງນັ້ນເຫາະ? ເອົາ ທາງນັ້ນໄປສຸດແລ້ວຫວາ? ທາງນັ້ນສຸດ ບໍ່ເຫັນວິວແລ້ວ. ຮະ? ມັນ ຄັນເຈົ້າຢາກຖ່າຍວິວ ມີແຕ່ໂຊນນັ້ນເຫາະ? ມັນຕ້ອງອັນ ເຂົ້າຫ້ອງນີ້ໄປບໍ່? ບໍ່ ເຂົ້າຫ້ອງນີ້ ມັນເຂົ້າບໍ່ໄດ້ເດ້ຫ້ອງ. ແມ່ນ. ເຂົ້າບໍ່ໄດ້. ທາງນັ້ນໄປແລ້ວສຸດເລີຍຫວາ? ອາກາດດີບໍ່? ມື້ກີ້ຂ້ອຍເຂົ້າໄປທາງນັ້ນແລ້ວ ບ່ອນຫ້ອງການເຂົາເຈົ້າ. ເຂົ້າໄດ້ບໍ່? ໄດ້ ເຂົາເຈົ້າບໍ່ໄດ້ປິດ ສອດອອກໄປທາງນັ້ນ. ເຂົ້າໄປແລ້ວກໍໜ້ອຍໜຶ່ງ ແລ້ວກໍກັບຄືນມາ. ເອົາ ຜົມເຫັນຮອດ ເອົາດອກ ເອົາມານີ້ວິວງາມ. ທາງນັ້ນຫວາ? ຄືເດ້ ມີແຕ່ຢູ່ອັນນັ້ນສູງອະ ຢູ່ອັນແມ່ນຫຍັງ ຢູ່ອັນເຊິ່ງສ້າງ ແຂກຕ່າງປະເທດຫວາ? ໂອ້ ອັນນີ້ດອກຂອງແທ້ຫວາ? ຂອງປອມ. ໂອ້ ຄິດວ່າຂອງແທ້. ຈັກໂມງແລ້ວນີ້? ບໍ່ໄປນອກຫວາ? ຮະ? ມື້ນີ້ເດ້. ໄປໃສ? ຖ່າຍຄລິບບໍ່? ແຖວໂລດນີ້ ໄປຖ່າຍຄລິບຕົວະ. ລົດບໍ່ຢູ່. ໄປໃສ? ສາວ. ອໍ ຂ້ອຍຊິໄປຖ່າຍແຖວອັນນັ້ນພຸ້ນຕິ. ບໍ່ເຮັດຫຍັງເລີຍແຕ່ລະມື້. ຈະນັ່ງຢູ່ນີ້ ຈະນອນຢູ່ຫ້ອງພຸ້ນແຫຼະ. ເລີຍສົ່ງແຂກແຕ່ຮອບດຽວເຊົ້າ ກໍຂຶ້ນມາ ໂອ້ ກໍຢູ່ໄປຢູ່ໄປ ມັນກໍລືມ ລືມໄປ ມັນກໍເບິ່ງມາປຽບທຽບໃສ່ກັບບ່ອນເກົ່າ. ຢູ່ນີ້ຄັກກ່ອນ ຂ້ອຍວ່າ. ປຽບທຽບກັບບ່ອນເກົ່າແລ້ວ ແບບບ່ອນເກົ່າແລ້ວໄປ ແບບອອກລົດໄຟໄປຊີ້ນະ. ນັ້ນວຽກຫຼາຍ. ມື້ນີ້ເຂົາບໍ່ໄດ້ສົ່ງອອກລົດໄຟນະ. ໂອ້ ຖ້າມີລົດໄຟ ໄຟເຂົາເອົາເງິນແທັກຊີໃຫ້ບໍ່? ເອົາເງິນໂອທີໃຫ້ ເຂົາເອີ້ນແທັກຊີໃຫ້. ອໍ ບໍ່ໄດ້ສົ່ງຢູ່ນີ້ ຢູ່ຫັ້ນເຂົາກໍເອີ້ນແທັກຊີໃຫ້. ເອີ ໄຄຢູ່ນັ້ນ ອັນນັ້ນຍັງມາຈັກໂມງກໍໄດ້ໄປຮັບ. ຢູ່ນີ້ກໍດີກ່ອນ ຂ້ອຍວ່າເງິນເດືອນດຳລ້ານນີ້ແທ້ ຢູ່ບ່ອນສະດວກດີກ່ອນ ຂ້ອຍເວົ້າໃຫ້ເຈົ້າເດ້. ຢູ່ບໍ່ສະດວກແນ່ນະ ກໍວຽກຫຼາຍແນ່ນະ. ເອີ ເງິນດຳລ້ານແທ້ບໍ່ຕື່ມຫຍັງ. ອັນນີ້ຫ້ອງນ້ຳຫ້ອງໃນ ບ່ອນຢູ່ບ່ອນກິນສະບາຍລະ. ອັນນັ້ນຍັງໄປຢູ່ ຍັງໄດ້ແລ່ນລົງມາອາບນ້ຳຢູ່ລຸ່ມ. ໂອ້ ແລ່ນຊັ້ນສີ່ລົງມາ ຄັບແຄບອີກບ່ອນຢູ່ກໍ ຢູ່ນີ້ກໍດີກ່ອນຢູ່ຫັ້ນ ເງິນດຳລ້ານແທ້ບໍ່ລື່ນຢູ່ເທົ່າໃດ. ເຈົ້າໄປໃຫ້ຍັງ ລາວໃຫ້ເງິນ ລາວໃຫ້ໃຊ້ຫຼາຍກວ່າເກົ່າອີກຫັ້ນຕິ. ໄປນະ ຄິດໄປຄິດມາບໍ່ໄປ. ຢູ່ນີ້ 6 ໂມງມັນຍັງໄດ້ເລີກລະ ອັນນັ້ນເລີກກໍຄືບໍ່ເລີກເນາະ. ເອີ ໄດ້ເລີກກໍໄດ້ລະແວງຖ້າສົ່ງໃຫ້ເຂົາຫັ້ນແຫຼະ. ຢູ່ຫັ້ນຫວາ ຢູ່ນີ້ຄັນເຮົາອອກໄປນອກກໍແລ້ວເລີຍ. ເຮົາຢູ່ນອກແລ້ວຈົບເລີຍ. ໂອ້ ຫຼາຍເນາະ ຫຼາຍຊັ້ນ ຫຼາຍຫ້ອງ. ນັ້ນມັນ ອັນພວກທະຫານມັນເລີກ 2 ໂມງເດ້. ມີທະຫານມາຢູ່ນຳແມ່ນບໍ່? ທະຫານມາ 6 ໂມງເຄິ່ງເດ້. ມາຂັບ ມັນມາຍາມນັ້ນຂັບລົດພ້ອມ. ມັນເລີກອັນ 2 ໂມງເຄິ່ງ ໄດ້ 2 ໂມງ ໄດ້ແຂກມາ 2 ໂມງເຄິ່ງ. ໄປຂ້ອຍໄປຫາຄົນ ຄັນໄດ້ໄປເຂົາໃຊ້ເຮົາຕະຫຼອດແລ້ວບັດນີ້. ແມ່ນແຫຼະ ຄັນຫາລາວເທື່ອນີ້ໄດ້ຢູ່ບັດນີ້. ແມ່ນແຫຼະ. ໂອ້ຍ ໄປແລ້ວເດ້ນີ້. ໄປແລ້ວ. ເອີ ຫາໝໍຫຼັງ ໄປແລ້ວ ໄປພຸ້ນ. ເອີ ກໍຍ່າງໄປຫັ້ນ ກໍຍ່າງມານີ້ກໍໂອເຄແລ້ວ. ທາງນີ້ກໍ ຮະ ເລີກແລ້ວ. ມື້ນີ້ບໍ່ມີໂອທີແລ້ວ. ວ່າສາມມື້ຊ້ອນໂອທີ. ເອີ ກໍໄດ້ເງິນ ກິນເບຍວະ. ໄປຮ້ານຜູ້ສາວນີ້ວະ. ຮະ? ຮ້ານຜູ້ສາວນັ້ນນະ ຜູ້ນີ້ຜູ້ລະແກ້ວ ກິນຫຼາຍບໍ່ມີ. ໂອ້ ອັນນີ້ເຈົ້າເອົາຄືບໍ່ເດັດ ເອົາໄປຕາກແດດແຊ່ນ້ຳກິນ. ສະໝຸນໄພເດ້ນີ້ ເຈົ້າເດັດແລ້ວເຈົ້າຕາກແດດແລ້ວເອົາໃສ່ນ້ຳຮ້ອນນ້ຳຊານະ. ເອີຍ ສະໝຸນໄພຊັ້ນດີ ອັນນີ້ດອກອັນຊັ້ນ. ໂອ້ ໃຄຢູ່ທີ່ມັນຈະຢູ່ ຫັ້ນຫວາ. ໂອ້ ງ່າຍກວ່າບ່ອນເກົ່າ. ສະບາຍຢູ່ທີ່ ມັນຈຸກຈິກຕິ. ບໍ່ ນອນຢູ່ຫ້ອງເລີຍ ມີແຕ່ແຂກລະໄປ ຕ່າງແຕ່ວ່າມັນແຂກຫຼາຍຮະ. ບໍ່ ບໍ່ ເຂົາເຈົ້າມີຊ່າງມາແຕ່ນອກ. ເຂົາບໍ່ໄດ້ຫຍຸ້ງນຳເຮົານະ ຢູ່ຫັ້ນເຂົາກໍບໍ່ໄດ້ຫຍຸ້ງຢູ່ຫັ້ນ ແຕ່ວ່າວຽກຫຼາຍຢູ່ຫັ້ນ. ວຽກຫຼາຍ ໃສ່ນີ້ໃສ່ນັ້ນເຮົາ. ກໍມີຮອດຕົ້ນກ້ວຍ ຢູ່ຫັ້ນສະບາຍ ແຕ່ວ່າໄດ້ທິບດີ. ຢູ່ເຊີງຊ້າງບໍ່ໄດ້ຈັກເທື່ອ. ມາໄດ້ສອງເທື່ອ ຄົນຕ່າງປະເທດ. ຄົນຈີນຍັງບໍ່ໄດ້ນຳມັນ. ໄປຮ້ານຜູ້ສາວນີ້ ລຶກນີ້ຕອນແລງເນາະ ນີ້ກໍນີ້ເດີ. ຮ້ານໃດ? ຮ້ານນັ້ນບໍ່? ຮ້ານປີ້ງແວ່ບໍ່? ເອີ ໄປບໍ່? ຈຸ ລົດເຈົ້າຢູ່ໃສ? ຮ້ານຜູ້ສາວຫວາ? ກໍໄປເອົານຳເຂົາຕົວະ. ຂ້ອຍຍ່າງໄປແປັບດຽວກໍຮອດແລ້ວ. ດຽວໄປຖ່າຍຄລິບກ່ອນແລ້ວຊິໂທຫາ. ຮະ? ບໍ່ລ້າງ ມັນຢູ່ທາດຫຼວງພຸ້ນ. ລົດຈັກ. ອໍ ລົງໄປແລ້ວບັດນີ້ ມາຫາໝູ່ຮະ. ໂອ້ ນີ້ຫຍ້າຍຸບ ເຂົາຍັງປູກ ເປັນຫຍ້າເດ້ ຫຍ້ານີ້. ມີຮ້ານອາຫານນີ້. ໂຮງແຮມຊາງຈຽນໄຄຢວນ. ມີຮອດຊັ້ນໃຕ້ດິນ ຊັ້ນ E1 ຊັ້ນໃຕ້ດິນ ຊັ້ນໜຶ່ງ. ເຂົ້າຫ້ອງຈຶກ ຊັ້ນໜຶ່ງ. ອໍ ຂຶ້ນໄປເຫັນວິວໜ້ອຍໜຶ່ງເນາະ ເຮົາກໍຊິຂຶ້ນໄປຫາໝູ່ ກໍຂຶ້ນໄປເກັບບັນຍາກາດໃຫ້ທຸກຄົນໄດ້ເບິ່ງຫັ້ນແຫຼະ. ໝູ່ລາວຍັງບໍ່ເລີກວຽກ. ຊື້ມາເຂົ້າໃນວຽງຈັນຍາມໃດ. ເມື່ອວານນີ້ເຮົາກໍມາທາງນີ້ລະ ວານນີ້ເນາະ. ມື້ນີ້ນີ້ເບິ່ງເຂົາຊິໄປອັບເດດທາງອັນ ທາງພຸ້ນບໍ່ ທາງເບື້ອງອັນນັ້ນນະ ມາ ເຂດເຂົາເຈົ້າເຮັດໃໝ່ທາງແຖວພູຫຼວງຫວາ ເສັ້ນທາງທີ່ເຂົາເຈົ້າເຮັດໃໝ່ເນາະ. ນີ້ໂຮງແຮມສູງ ກຳລັງເຮັດ ກຳລັງສ້າງ ຊ່ຳຊິເຮັດວຽກທຸກຄົນເອີຍ. ຖ້າຜູ້ໃດໝັ່ນສະໝັກເຮັດຢູ່ນຳເຂົາເຈົ້ານີ້ ໂອ້ ນຳຄົນຈີນນີ້ຄືເງິນເດືອນສູງຢູ່ແລ້ວ. ຖ້າເຮົາໄດ້ພາສາຈີນແຮ່ງຫາລາຍໄດ້ນຳເຂົາເຈົ້າໄດ້ຫຼາຍຢ່າງຂຶ້ນ. ເຮົາຮູ້ພາສານະ ເຮົາຮູ້ພາສາຈີນນະ. ເງິນເດືອນນີ້ 10 ປາຍລ້ານພຸ້ນແຫຼະ ຖ້າເຮົາເກັ່ງພາສາຈີນ ຂັ້ນຕ່ຳເດ້. ຖ້າຜູ້ໃດຮູ້ທິດທາງນັ້ນນັ້ນນີ້ນີ້ໄປອີກ ເຂົານັ້ນອີກ ແຮ່ງໄດ້ຫຼາຍຢ່າງໄປອີກ. ຊິໄປທາງນີ້ເດ້ ບັດນີ້ເຂົ້າໄປທາງເຂດບ້ານນາຄຳ ຊອດອອກທາງນີ້ເນາະ ໄປບ້ານອຸມົງ. ຊອດອອກໄປທາງນີ້ມື້ນີ້ ຫຼັງຈາກທີ່ເຮົາອອກຈາກຕົວນັ້ນມາ. ໂອ້ ເຂົາໃສ່ມຸມນີ້ມັນຊິເຫັນເປັນມຸມກວ້າງຂຶ້ນບໍ່ທຸກຄົນ? ປັບໃຫ້ມັນເປັນມຸມອັນນັ້ນບໍ່? ຄືເຮົາໃສ່ນີ້ເປັນມຸມກວ້າງເລີຍເດ້ນີ້ ພາບມຸມກວ້າງເລີຍ. ດົນເຕີບ. ເລາະໃນຍາມແລງທຸກຄົນ. ໂອ້ ກອກໆ ເຂົາເຈົ້າມາຢູ່ນີ້ຫຼາຍ. ນັ່ງຖ້າຮັບອໍເດີ. ເຮົາໄປທາງໜ້າ ຊິເຂົ້າໄປອີກຮອບໜຶ່ງເນາະ ຊິພາຜ່ານເຂົ້າໄປທຸກຄົນ. ຍັງມີຮອບໜຶ່ງຢູ່ທາງໜ້າເຮົານີ້ ພາຜ່ານອັບເດດເບິ່ງ. ຄົນຢູ່ໂຮງແຮມຢູ່ເຂດບ້ານດອນມ່ວງບໍ? ຄລິບນີ້ເຮົາຊິອອກຈາກຢູ່ນັ້ນມາແລ້ວ ຊິໄປປິດຢູ່ພຸ້ນບໍ? ປິດຢູ່ເຂດທາງສາມຫົວບໍເນາະ? ອອກຈາກເຂດຊັງຈຽງມາຕອນນີ້. ໂອ້ ບໍ່ແມ່ນເຂົາເຈົ້າຂາຍປີ້ງໄກ່. ທີ່ເຮົາເຂົ້າຫ້ອງນີ້ຊອດເອົາບໍ່ລະ? ຍ່າງເລາະບ້ານ ນີ້ທາງໜ້າ ໂອ້ ແລ້ວຫຼາຍແລ້ວເດີ ທາງໜ້ານີ້ ຕຶກອາຄານເຂົາເຈົ້າ. ນີ້ບ້ານອຸມ ຂຶ້ນຕາທົ່ງລະ. ເອີ້ນບ້ານອຸໂມງ ເຮົາເວົ້າຜິດລະ ຊື່ບ້ານອຸໂມງ. ເປັນທາງລັດທາງຊອຍມາ. ນີ້ທາງໜ້າເຮົາແລ້ວຫຼາຍແລ້ວເດ້ ດົນກໍເປີດນຳໃຊ້ແລ້ວ. ພະນັກງານກໍ່ສ້າງເຂົາເຈົ້ານີ້ ຄົນລາວກໍມີ ຄົນຈີນກໍມີ. ຄົນຈີນນີ້ສ່ວນຫຼາຍຈະເປັນຄົນງານເນາະ. ໂອ້ ສູງອີ່ຫຼີ ນີ້ລົດໄຟນຳໃຊ້ແລ້ວ. ທາງນີ້ກໍມີເຮືອນງາມຫຼາຍຢູ່ ທາງນີ້ກໍໄດ້. ໂອ້ ຫຼາຍຊັ້ນເນາະ. ວ່າເຂົາເຮັດແລ້ວມາສະໝັກຢູ່ນີ້ບໍ່ທຸກຄົນ? ເບິ່ງເງິນເດືອນເຂົາເຈົ້າຈະເປັນຈັ່ງໃດ. ທາງໜ້າປະຕູກົມນີ້ ເຂົາເຈົ້າກໍເຮັດແບບນີ້ເລີຍເດ້. ໂອ້ ໃຫຍ່ເນາະ ແລ່ນເຂົ້າມານີ້ ໂຄ້ງເຂົ້າມາເລີຍ. ໜ້າໂຮງແຮມ ສູນຕາຫ້ອງຫ້າອອກ ຕາຫ້ອງ ແລ້ວກໍລົງໄປພຸ້ນແລ້ວ ເຮົາຊິໄປທາງນີ້ໄປ ແອບໄປທາງນີ້ແລ້ວຊອດທາງນີ້. ເປັນບໍລິສັດຢູ່ການລົງທຶນ ຊັນຢູ ຫ້ອງນີ້ຕັນເນາະ ຫ້ອງນີ້ຕັນ ມີສູງມີຫຍັງ. ກຳລັງເຮັດ ບ່ອນອ່າງພາຫົວນະ. ຫັ້ນກໍເປັນໂຄງການໃຫຍ່ທີ່ເຂົາເຈົ້າກຳລັງເຮັດ ກຳລັງສ້າງຢູ່. ນີ້ແຫຼະທຸກຄົນ ອອກບ້ານ. ນີ້ຕັ້ງເຂນແລ້ວບ່ອນທາງໜ້າເຮົາ ມີໂຄງການເຂົາເຈົ້າ. ໂຄງການອາພາດເມັນນີ້ຫຼາຍ ຕຶກອາຄານໂຮງແຮມນີ້ ທີ່ກຳລັງຂຶ້ນມາໃນປັດຈຸບັນ. ໂອ້ ແຖວນີ້ຕົ້ນໄມ້ຫຼາຍ. ນີ້ເປັນຮ້ານເຫຼົ້າ ຮ້ານເບຍ. ສອງເຂນເດ້ ເຂົາເຈົ້າຕັ້ງຂຶ້ນເນາະ. ຕຶກໃຫຍ່ໃຈກາງເມືອງຫຼວງ ກຳລັງເຮັດ ກຳລັງສ້າງຢູ່. ແລ້ວທາງລົດເມດ່ວນ BRT ນີ້ແມ່ນມ່ວນ ບໍ່ແມ່ນ BRT ເນາະ ປ່ຽນອັນນ່າ ການສັນຈອນຂອງລົດນະທຸກຄົນ. ແມ່ນວັນທີ 28 ບໍ່ ເພິ່ນຍັງເຮັດເນາະ ເລີ່ມປະຕິບັດຕົວຈິງໃນວັນທີ 28 ເດືອນ 2. ນີ້ທາງໜ້ານີ້ກໍໂຮງແຮມອາພາດເມັນທາງໜ້າເຮົາ. ເອີຍ ຕຶກອາຄານ ເຮົາຈະເຂົ້າໄປທາງໜ້າ ລົດມາກໍມາແຕ່ໃນເມືອງພຸ້ນແຫຼະ. ຕຶກອາຄານຢູ່ທາງໜ້າເຮົານີ້ ເພິ່ນກຳລັງເຮັດ. ນີ້ໂຮງແຮມຄືກັນເນາະ ຄາວພລາຊາ. ໂອ້ ໂຕນັ້ນຢູ່ທາງໜ້າເຮົານີ້ງາມເລີຍ ເບິ່ງຂຶ້ນມາ. ເຮົາຈະເຂົ້ານີ້ ໄປຊື້ຊອດໃສ່ຖະໜົນອັນນັ້ນ ອາຊຽນ. ເປີດອີກຄລິບໜຶ່ງເນາະ. ຄລິບນີ້ປະມານນີ້ກ່ອນທຸກຄົນນະ.